ໄປແລ້ວເຂົາຊິເອົາໄປປົກຄອງປະເທດ. ເຂົາຖາມລຸງສຸນທະລາວ່າຊິເອົາໃຜ? ລຸງສຸນທະລາກໍຊິຊອກຫາຄົນດີໃນປະເທດຫັ້ນແຫຼະ. ຜູ້ໃດຢາກເປັນຄົນດີສ້າງຕອນນີ້ເດີ້ ເລີ່ມຕົ້ນແຕ່ດຽວນີ້ເປັນຄົນດີ. ລຸງສຸນທະລາຊິຕົບມືໃຫ້ ຍົກຍໍປໍປັ້ນເອົາລູກເອົາຫຼານມາປົກຄອງເດີ້. ເຈົ້າວ່າຫຼິ້ນສັດໂລດແມ່ນບໍ່? ຊິແມ່ນ ແຕ່ວ່າເລເຊີເດີ້ ເຂົາຈະໃຊ້ຈະຫຼວດຍິງເລເຊີໃສ່ ຕົກແປມລົງໂລດແຫຼະ. ມັນໄປບໍ່ລອດດອກ ເພາະວ່າເຂົາຄຸມແລະນ່ານຟ້າໃນເອເຊຍດຽວນີ້ນະ. ບັກຈີນກໍຖອຍໄປແລ້ວ ຖອຍໄປແລ້ວ ຍອມກັນແລ້ວ ຕົກລົງກັນແລ້ວ ບັກຈີນກໍໄດ້. ພວກໂຄສະນາຊວນເຊື່ອວ່າ J-10 J-10 ຈັ່ງຊັ້ນຈັ່ງຊີ້ J-10 ເພິ່ນເກັ່ງຫຼາຍ ຍິງຍົນອິນເດຍຕົກ ເພິ່ນວ່າ ເພິ່ນໂຄສະນາຊວນເຊື່ອ. ພວກເຈັກຂີ້ປາແດກຫັ້ນແຫຼະ ມັນໂຄສະນາຊວນເຊື່ອ ເຈັກໂຄກຫັ້ນແຫຼະ. ບໍ່ຢາກເວົ້າຊື່ມັນ ເໝັນປາກ ຂີ້ດຽດ ບໍ່ຢາກເວົ້າ. ພວກນິຍົມຊົມຊອບເຈັກ ພວກໂຄສະນາຊວນເຊື່ອ ພວກລູກຫຼານ ເຂົາຮ້ອງເຈັກລູກຫຼານ. ຖ້າມຶງເກັ່ງແທ້ ມຶງຍັງບໍ່ຕາຍຢູ່ປັກກິ່ງພຸ້ນ ພີ່ນ້ອງ ມຶງມາຕາຍພີ້ສັງ? ຮະ? ມາຕາຍພີ້ສັງ? ຕາຍຢູ່ປັກກິ່ງພຸ້ນເດ້. ຈີນມັນກໍຊິຕາຍພໍຈີນດຽວນີ້ນະ. ອາເມລິກາ ອີຕາທຳລິນເຊັນ ເພິ່ນບໍ່ໄດ້ຂາຍ ພີ່ນ້ອງ. ແມ່ນ ຈ້າວເຫວີຍ been on CIA list 15 ປີຜ່ານມາແລ້ວເນາະ. He is on blacklist. Thank you ທ່ານເຄຊີ. ເຮົາກໍຮູ້ຈັກນຳກັນເນາະ ບໍ່ດົນດອກ ແຕ່ເຂົາໃຫ້ມັນເຄື່ອນໄຫວ ໃຫ້ມັນທຳລາຍປະເທດລາວກ່ອນ ໃຫ້ລັດຖະບານລາວອ່ອນແອລົງກ່ອນ ເຂົາຈັ່ງຈັດການໄດ໋. ເຂົາສະຫຼາດເດ້. ໃຫ້ລາວນີ້ຕິດເກົາກ່ອນເດ້. ໃຫ້ລັດຖະບານລາວນີ້ມັນອ່ອນເພຍລົງ ຍ້ອນເຈັກເຂົ້າມາແຊກແຊງ ພີ່ນ້ອງ. ແລະໃຫ້ມັນຕີກັນເອງ ໃຫ້ມັນຂ້າກັນເອງ ຄືດັ່ງທຸກວັນນີ້ແຫຼະ. ດັ່ງນັ້ນ ບັກສອນໄຊ ທອງລຸນ ບໍ່ສາມາດໃຫ້ບ້ານເມືອງສະຫງົບໄດ້. ເຂົາຊິເອົາມັນມາເຂົ້າຄຸກແບບອັນ ດານຽນ ອອກເຕກາຫັ້ນແຫຼະ ບໍ່ໄດ້ຕ່າງຫຍັງກັນດອກ ບໍ່ໄດ້ຕ່າງຫຍັງກັນ. ຄິດວ່າເຂົາຈັບໄດ້ບໍ່? ໄດ້. ອາເມລິກາບີບຈີນບາດດຽວນະ ຈັບໄດ້ໂລດ. ບີບຈີນບາດດຽວ ສົ່ງບັກອັນຈ້າວເຫວີຍມາວ່າຊັ້ນ ສົ່ງໃຫ້ປານຫຍັງແຫຼະ. ເຂົາມີແນວແລກກັນໃດ໋ ຢ່າຊິວ່າເຂົາບໍ່ມີເດີ້. ສະບາຍດີຄວາມຮູ້ມືສອງເນາະ ສະບາຍດີດຳເນາະ. ດັ່ງນັ້ນ ພີ່ນ້ອງເຮົາມີຄວາມໝັ້ນໃຈ. ຂອບໃຈຫຼາຍໆເນາະ ກົດກະດິ່ງແຈ້ງເຕືອນແມ້ ກົດເບິດທຸກຄົນເດີ້ ກົດກະດິ່ງໄວ້ນະ ຜູ້ໃດບໍ່ທັນຈັດກົດ ກົດແລ້ວກໍກົດເທື່ອດຽວນັ້ນແຫຼະ ມັນຈະໄດ້ເຂົ້າມາໂລດເນາະ. ແລ້ວກໍເຊີນກັນຊວນກັນມາເດີ້ລູກຫຼານເດີ້ ລຸງຂໍກາບໄຫວ້ພວກເຈົ້າເດີ້ ໃຫ້ພວກເຈົ້າຮັກຊາດນີ້ເດີ້ ຮັກຄົນລາວຮັກຊາດນັ້ນ ຮັກພີ່ນ້ອງຄົນລາວຄົນໄທທີ່ຮັກເສລີພາບ ແລະ ປະຊາທິປະໄຕເດີ້. ດັ່ງນັ້ນພີ່ນ້ອງ ໃນຕອນນີ້ໂຕການບັກສອນໄຊກັບບັກທອງລຸນ ຊຶ່ງຈະຕ້ອງກຳຈັດປັດເປົ່າໄປຈາກແຜ່ນດິນລາວ ບໍ່ໃຫ້ມັນມີທີ່ຢືນ ບໍ່ໃຫ້ມັນມີຄວາມຊອບທຳ ບໍ່ໃຫ້ມັນມີຄວາມສະຫງ່າ. ມັນຊິຕິດຫຼຽນຂີ້ກົວ ມັນຊິຕິດຫຼຽນຜາເບຍເຕັມເອິກ ບໍ່ມີຄວາມໝາຍ. ມື້ໜຶ່ງນ້ຳຕາເຊັດຫົວເຂົ່າທອງລຸນ ສະອອນເຈົ້າເດ ສົມໃຈເຈົ້າເດທອງລຸນ ເຈົ້າຊິໄດ້ນ້ຳຕາເຊັດຫົວເຂົ່າ. ນາຍສອນໄຊຊິໄດ້ຂໍໂທດປະຊາຊົນ. ລູກຫຼານມຶງຊິຢູ່ຈັ່ງໃດສອນໄຊ? ຖ້າມຶງຄິດໄດ້ຕອນນີ້ ມຶງຍອມຈຳນົນຊະ ຍອມຈຳນົນວ່າຜິດແລ້ວນະ. ຖ້າມຶງບໍ່ຍອມຕອນນີ້ນະ ຖ້າຄົນລາວຈັບໄດ້ເມື່ອໃດນະ ມີໂອກາດຈັບມຶງມັດສອກມື້ໃດນະ ມື້ນັ້ນແຫຼະມຶງຊິໄດ້ນົບຕີນນະ. ສາທຸແມ້ ໃຫ້ລຸງສຸນທະລານີ້ໄດ້ມີໂອກາດຊີ້ໜ້າພວກນີ້ແມ້ຈັກບາດໜຶ່ງ. ຄວາມຊົ່ວພວກນີ້ມັນຊິອອກມາເບິດພີ່ນ້ອງ. ຂ້າພະເຈົ້າຮູ້ຈັກປະຫວັດມັນເບິດ ຄົນພວກນີ້ນະ. ຕອນມັນເຂົ້າມາປີ 1975 ພວກນີ້ຖືເກີບຕິດລົດພີ່ນ້ອງ ໃສ່ໝວກແງບ ສົ້ງຕົວດຽວ ສົ້ງຕົວດຽວ ເສື້ອຕົວດຽວ ເຂົ້າຫ້ອງນ້ຳກໍບໍ່ເປັນພີ່ນ້ອງ. ຄວາມສົກກະປົກໝົກໄໝ້ມັນ ຄວາມເປັນຜີບ້າຂອງມັນນະ. ດັ່ງນັ້ນພີ່ນ້ອງ ຄົນພວກນີ້ ມັນເປັນຄົນທີ່ດີຂຶ້ນ ສະຫຼາດຂຶ້ນມານັ້ນ ຍ້ອນຄົນລາວເຮົາຢູ່ໃນສະຫວັນນະເຂດ ວຽງຈັນຊ່ອຍມັນ. ຢາກໃຫ້ມັນປົກຄອງດີ ຊ່ອຍມັນ. ຍ້ອນທະຫານເກົ່າພັນທະຈັກລາວ ຍ້ອນຂ້າລາຊະການເກົ່າພັນທະຈັກລາວຊ່ອຍມັນ ເຮັດເຈ້ຍເຮັດຊໍຊ່ອຍມັນ. ອີດາວເຮືອງບໍ? ໂອ້ຍ ອີດາວເຮືອງມັນຕາຍແລ້ວ. ບໍ່ດົນມັນຕາຍ ວ່າແຕ່ປ່ຽນແປງມັນຕາຍໂລດ ອີດາວເຮືອງ ບໍ່ມີຫຍັງ. ບັກຄຳໄຕໃຊ້ຊື່ໆ ອີດາວເຮືອງບໍ່ແມ່ນເສດຖີເດີພີ່ນ້ອງເດີ. ອີດາວເຮືອງນັ້ນແມ່ນແມ່ຄ້າຢາເສບຕິດ ອີກາລີ ອີກາລີພີ່ນ້ອງ. ບັກຄຳໄຕເອົາເງິນໃຫ້ມັນເຄື່ອນໄຫວ ເອົາເງິນໃຫ້ມັນ ມັນມາແຕ່ຫວຽດນາມນະ ເງິນມັນບໍ່ມີ ອີກາລີນີ້ນະ. ພີ່ນ້ອງບັກຄຳໄຕ ແຟນບັກຄຳໄຕ ມັນເອົາມາ. ນີ້ ດັ່ງນັ້ນແຫຼະ ມັນບໍ່ໄດ້ມີຫຍັງ. ບັກຄຳໄຕເອົາເງິນໃຫ້ເປັນຫຼາຍພັນລ້ານ ໄປໃຫ້ອີກະແດະນີ້ຄ້າ. ທຳອິດພີ່ນ້ອງ ຂ້າພະເຈົ້າໄປສືບເບິ່ງແລ້ວ ມັນຄ້າຄຳ. ອອກຈາກຄ້າຄຳຄ້າເງິນກີບ, ອອກຈາກຄ້າເງິນກີບຄ້າບີນ້ຳຕານ, ອອກຈາກຄ້າບີນ້ຳຕານມາຄ້າແປ້ງນົວ, ອອກຈາກຄ້າແປ້ງນົວມາຄ້າສົ່ງແຊມໂກ້. ຫຼັງຈາກນັ້ນແລ້ວກໍໜີພາສີຢູ່ພາກໃຕ້. ຄຳໄຕເອົາເງິນໃຫ້ມັນໄປຄ້າ, ຂົນເງິນມາໃຫ້ຄຳໄຕ. ໄດ້ທຶນມາຈາກຄອບຄົວຄຳໄຕ, ເອົາເງິນລັດເງິນຫຼວງມາໃຫ້ມັນໃຊ້. ນີ້ຄືທີ່ມາຂອງມັນ ອີນີ້ນະ. ອີກາລີຮາໂນ້ຍພວກນີ້ນະ ກາລີໃຫຍ່. ຄຳໄຕຈົນເມື່ອຍແລ້ວແຫຼະ ເມື່ອຍຈົນຕາຍ. ເຮັດຫຍັງບໍ່ໄດ້ເລີຍ ຕາຍບັກຄຳໄຕ ສົມນ້ຳໜ້າ. ຕາຍກໍຖືກດ່າ ຕາຍກໍຖືກສາບແຊ່ງ ຕາຍກໍບໍ່ມີຄວາມສຸກດອກພີ່ນ້ອງເອີຍ. ກະດູກມັນກໍຮ້ອນເປັນໄຟ. ນີ້ແຫຼະ. ດັ່ງນັ້ນພີ່ນ້ອງ ບັກສອນໄຊໃນຕອນນີ້ ຢາກຮູ້ວ່າມັນລວຍມາແຕ່ໃສ ກໍຍັງວ່າເອົາເງິນ ເງິນກອງທັບ ເງິນທີ່ຕ່າງຊາດຊ່ວຍມາ ບັກຄຳໄຕເອົາໃຫ້ອີດາວເຮືອງໄປຄ້າ ເພື່ອມາແບ່ງປັນໃຫ້ອີດາວເຮືອງ. ເຫັນບໍ່ລະ? ມັນກັກຕຸນສິນຄ້າ ແມ່ນຍາລຸງໂພ. ອີດາວເຮືອງນັ້ນ ມັນແມ່ນເມຍບັກຫ່າວ ບັກດັອກເຕີຫ່າວ. ບັກດັອກເຕີຫ່າວນັ້ນເປັນຜົວແທ້ ແຕ່ວ່າຜົວນ້ອຍແມ່ນຄຳໄຕ. ບັກດັອກເຕີຫ່າວຫັ້ນນະ ເອົາອີນີ້ມາແຕ່ຫວຽດນາມ. ບັກດັອກເຕີຫ່າວຕາຍໄປແລ້ວ ອີດາວເຮືອງກໍກາຍເປັນເມຍນ້ອຍຄຳໄຕ ພີ່ນ້ອງ. ສ້າງເຮືອນຫຼັງໃຫຍ່ໃຫ້. ເຮົາກໍບໍ່ເຂົ້າໃຈວ່າມັນເປັນລູກຫຼືເປັນຫຍັງ. ມັນຊິເປັນຫຍັງເຮົາກໍຢ່າມັນ, ແຕ່ວ່າຄອບຄົວນີ້ເປັນແກວເບິດພີ່ນ້ອງ. ມັນເປັນແກວເບິດ, ມັນບໍ່ແມ່ນລາວຈັກດີ້. ແລ້ວພວກເຈົ້າໄປຫຼົງບູຊາມັນໄດ້ຈັ່ງໃດ? ບັດລາວກັບລາວພວກເຈົ້າບັດຫາເລື່ອງໃສ່ກັນ. ພວກເຈົ້າບໍ່ອາຍເທວະດາບໍ? ບໍ່ອາຍຟ້າອາຍດິນບໍ? ລາວກັບລາວດ່າກັນ. ສະບາຍດີແສງເຈົ້າ. ລາວກັບລາວດ່າກັນ, ຊັງກັນ, ໃສ່ຮ້າຍກັນ, ທຳລາຍກັນ, ແລ້ວໄປບູຊາແກວ ພີ່ນ້ອງເອີຍ, ບູຊາເຈັກ. ບໍ່ອາຍບໍ? ບໍ່ອາຍຟ້າ ບໍ່ອາຍຟ້າອາຍດິນແດ່ບໍ? ຫຶ? ປ່ຽນຊະແນວຄວາມຄິດລູກເອີຍຫຼານເອີຍ. ຟັງເອົາຄວາມຈິງຊະ. ລຸງເຫັນມາກັບຕາເບິດແລ້ວ, ລຸງຈັ່ງຄ່ອຍໜີ. ຄັນມັນເປັນຕາຢູ່ ລຸງບໍ່ໜີດອກ. ມັນໂປຣໂປເຊໃຫ້ລຸງໄປຮຽນໂຊວຽດ 6 ປີ, ຮຽນເອົາອາເນສເຕຊີ ຝ່າຍສະຫຼົບ, ຝ່າຍຢາມຶນ, ຝ່າຍອາເນສເຕຊີ ຝ່າຍຢາສະຫຼົບ ຢູ່ໃນຫ້ອງຜ່າຕັດ. ອີດາວເຮືອງ ໂກງລາຄາກາແຟດົງບໍລິເວນ, ບໍ່ແມ່ນແຕ່ໂກງ ບໍ່ແມ່ນແຕ່ນັ້ນໃດ໋, ໝາກແໜ່ງ ກາກດາມອມ ຫັ້ນນະ ຍາລຸງພູ ມັນກໍກຳເອົາເບິດ, ໝາກກາແຟມັນກໍກຳເອົາເບິດ. ນອກຈາກນັ້ນແລ້ວຍັງປູກຊາຂາຍ, ປູກຝິ່ນຂາຍ, ຂາຍຝິ່ນ ຂາຍເຮໂຣອິນ ປອມໄປຕາມກາແຟ ຍາລຸງພູ. ສວນກາແຟຜູ້ໃດໄປລົງທຶນມັນຍຶດເອົາເບິດ, ມັນເອົາອຳນາດບັກຄຳໄຕຍຶດເອົາເບິດ. ພວກເມືອງຝຣັ່ງໄປລົງກະເຊັດໃຫ້ມັນ. ລົງທຶນປູກລຽບຮ້ອຍໄດ້ຫຼາຍພັນຕົ້ນ, ເຊັດໃຫ້ມັນ. ມີບາງຄົນກໍຫຼົງວ່າອີດາວເຮືອງເປັນມະຫາເສດຖີ. ອີດາວເຮືອງສັ່ງຫຍັງກໍໄດ້ເບິດ, ບັກຄຳໄຕສັ່ງເດ້. ມັນເອົາແກ້ວມາແຕ່ເມືອງຮ່າໂນ້ຍພຸ້ນນະ ມາປົກປ້ອງມັນນະ. ຄົນລາວນີ້ບໍ່ຮູ້ອີໂໜ່ອີເໜ່. ໂອ້ຍ ພີ່ນ້ອງເອີຍ ເຫຼືອອົກເຫຼືອໃຈນຳຄົນລາວເດ້, ເຫຼືອອົກເຫຼືອໃຈນຳລູກລາວຫຼານລາວເດ້. ພວກເຈົ້າສັງບໍ່ມີຫົວໃຈແທ້ເດ້, ເກີດມາເປັນຄົນບໍ່ມີຫົວໃຈ. ລຸງນີ້ນະ ມາຮອດເມືອງຈະເລີນແລ້ວນະ ກໍຍັງຫ່ວງພວກເຈົ້າ ຈັ່ງໄດ້ອອກມາເຮັດໜ້າທີ່ນີ້ນະ. ຕັ້ງແຕ່ກີ້ລູກເມຍກໍບໍ່ໄດ້ຢາກໃຫ້ເຮັດໃດ໋, ເຈົ້າຊິເຮັດໄປຫາສະແຕກໄປສັງ ໜີວິດແລ້ວເຂົາວ່າ. ຂ້ອຍນັ້ນເປັນໜີ້ບຸນຄຸນແຜ່ນດິນ, ຂ້ອຍໄດ້ຮັບການສຶກສາໃນເມືອງລາວ. ຄັນຂ້ອຍບໍ່ເຮັດໜ້າທີ່ນີ້ ຄົນລາວກໍຊິຕາບອດໄປອີກດົນ. ມັນຍາກຊິເຂົ້າໃຈ ຄັນບໍ່ມີຄົນເວົ້າແບບນີ້ນະ. ນີ້ແຫຼະ ບັກໄກສອນກໍລັກເງິນຄືກັນ, ລັກເງິນ 800 ກວ່າລ້ານທີ່ອັນປັບຊ່າງໂປນເດີເອົາໃຫ້ ໄປຝາກບັກຟຣັງຊົວເປນເຈ ເອົາໄປໄວ້ໃນທະນາຄານ ແລ້ວມັນຍຶດເອົາເບິດ. ບັກໄກສອນເສຍໃຈ ປ່ວຍພີ່ນ້ອງ ຕາຍລີ້ນລາກອອກໄຂ້ສອກ. ບັກໄກສອນເສຍໃຈນຳເງິນ 800 ລ້ານ ຕົ້ມເງິນຄົນອື່ນ ຕົວະປະຊາຊົນ ເອົາເງິນໄປຝາກໄວ້ເມືອງຝຣັ່ງເສດພີ່ນ້ອງ. ເຮັດໄປເຮັດມາບັກຝຣັ່ງຊົວຕົວະຕົ້ມຈຶດເບິດເລີຍພີ່ນ້ອງ. ເຮັດໂດຍ ໝົດເນື້ອໝົດໂຕ. ນີ້ແຫຼະ ດັ່ງນັ້ນລູກຫຼານ ຄຶດເອົາເບິ່ງດູ, ບາງຄົນເວົ້າກຸ່ມພາກເໜືອກັບກຸ່ມພາກໃຕ້ ຜົນໃສ່ກັນວ່າຊັ້ນ. ມັນກໍມີຢູ່ແນວນັ້ນ, ແຕ່ມັນບໍ່ແມ່ນເບິດເດ້. ສີສົ້ມ ບໍ່ແມ່ນເບິດເດ້. ຄົນພາກເໜືອ ກໍໝາຍຄວາມວ່າເປັນທອງລຸນ ພານຄຳ ອີກຈຳນວນໜຶ່ງ. ບັກທີ່ປົບໄປຢູ່ ບັກທີ່ປົບໄປນັ້ນນະ ໄປຕົ້ມເງິນປ່າແດງແລ້ວຫັ້ນນະ, ປົບໄປຢູ່ຊຽງເໜືອຊຽງຂວາງພຸ້ນດຽວນີ້ນະ. ອົມເງິນກູ້ລະເບີດກະແມ່ນ, ອົມເງິນຄ້າຢາເສບຕິດ ອາເມລິກາໃຫ້ມາຕັ້ງແຕ່ 1975 ເງິນພວກ DEA ເອົາໃຫ້ບັກສຸບັນ ສາລິດທິລາດ ປີໜຶ່ງ 3 ລ້ານ, ປີໜຶ່ງ 3 ລ້ານ 4 ລ້ານ ເອົາໃຫ້ໄປແກ້ໄຂຢາເສບຕິດ, ສ່ຳວ່າເອົາໃຫ້ມັນໄປຜະລິດ. ບໍ່ແມ່ນນາຍພົນ, ພັນໂທ, ຊື່ມັນພັນໂທອີ່ຫຍັງແຫຼະ? ດຽວ ພັນໂທອີ່ຫຍັງ? ດຽວ ໄປເບິ່ງເດີ ພັນໂທອີ່ຫຍັງ? ຜູ້ໃດຮູ້ຈັກນາມສະກຸນມັນ ພັນໂທອີ່ຫຍັງ? ພັນໂທວິພອນ. ພັນໂທວິພອນຕົ້ມຫວ້າແດງ, ຢ້ານຫວ້າແດງຂ້າ ໜີໄປຢູ່ເໜືອພຸ້ນ. ຄົນຂອງບັກທອງລຸນເດ້ນີ້ນະ, ລູກນ້ອງບັກທອງລຸນເດ້, ຫາເງິນໃຫ້ບັກທອງລຸນບັກນີ້ນະ, ໜີໄປຢູ່ເໜືອ. ສຸດທ້າຍແລ້ວ ໝໍພັນຕິ ພັນໂທອີ່ຫຍັງອີກ ບຸນທາ ສີສົມບັດນີ້ນະ ກໍໄປຕາຍແທນພີ່ນ້ອງ. ມັນເປີດອາລາດໄປຢູ່ຊຽງຂວາງພຸ້ນ ມັນຢ້ານຕາຍ. ແຕ່ກໍບໍ່ລອດດອກ, ພວກຫວ້າແດງເຂົານຳຂ້າແນ່ນອນພີ່ນ້ອງ, ບໍ່ລອດ. ຕໍ່ໄປເຂົາຊິຂ້າຮອດບັກທອງລຸນພຸ້ນແຫຼະ, ເຂົາຊິຍິງຍົນບັກສອນໄຊຕົກນັ້ນແຫຼະພີ່ນ້ອງ. ນີ້ ບັກພັນໂທວິພອນ ນາມສະກຸນຫຍັງ ໃຜຮູ້ຈັກບອກມາເດີ. ຢູ່ບໍ່ແກ້ວນັ້ນແຫຼະ ພັນໂທຄົນນີ້ນະ ໜີເປີດອາລາດໄປຢູ່ພຸ້ນ. ມັນຕົ້ມເງິນເຂົາ. ນາຍທອງລຸນເອົາເງິນໄປໃຊ້ ແລ້ວບໍ່ມີເງິນໃຊ້. ນາຍເອົາເງິນໄປແລ້ວບໍ່ເອົາເງິນມາ. ຄືຊິແມ່ນເມຍນ້ອຍເອົາໄປຄ້າຕິບໍ? ແບບດຽວກັບບັກວິພາວັນ ພານຄຳ, ເມຍນ້ອຍເອົາເງິນໄປລົງຕັ້ງບໍລິສັດ, ເມຍໃຫຍ່ຕາມຂ້າ, ຂ້າເມຍນ້ອຍຍັດໃສ່ກະເປົາ, ບັກວ່າຕົວເອງເກັ່ງນີ້ໃດ໋. ສະບາຍດີຈຸກ.